ປັບປຸງສ້ອມແປງຖະໜົນສີທອງ ຈາກປູຢາງເປັນເບຕົງເສີມເຫຼັກ. ສະບາຍດີທ່ານຜູ້ຊົມ, ມື້ນີ້ວັນທີ 8 ພຶດສະພາ 2025 ທີມຂ່າວໜັງສືພິມລາວພັດທະນາ ໄດ້ພາທຸກທ່ານມາຢູ່ທີ່ເສັ້ນທາງດົງນາທອງ ຕັດຫາໄຟແດງໜອງໜ້ຽວ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ເຊິ່ງໃນຕອນນີ້ ເສັ້ນທາງດັ່ງກ່າວນີ້ພວມໄດ້ຮັບການສ້ອມແປງ ແລະ ປັບປຸງຢູ່, ເຊິ່ງເພິ່ນຈະເລີ່ມປັບປຸງຖະໜົນສີທອງ ແຕ່ເສັ້ນທາງ 13 ເໜືອ ຫາສາມແຍກໄຟອຳນາດໜອງໜ້ຽວ ຫາສາມແຍກໄຟອຳນາດເສັ້ນທາງຕັດໃໝ່ດົງນາທອງ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ຈະປັບປຸງຄືນໃໝ່ ຈາກທາງປູຢາງເປັນທາງເບຕົງເສີມເຫຼັກ. ເສັ້ນທາງກວ້າງ 10 ແມັດ ແລະ ມີຄວາມຍາວ 1,700 ແມັດ, ໂດຍແມ່ນກຸ່ມບໍລິສັດຕັງຈະເລີນຈຳກັດຜູ້ດຽວ ເປັນຜູ້ຮັບເໝົາກໍ່ສ້າງ, ເຊິ່ງເລີ່ມລົງມືແຕ່ຕົ້ນເດືອນພຶດສະພາ 2025 ເປັນຕົ້ນໄປ ແລະ ຈະໃຫ້ສຳເລັດພາຍໃນ 6 ເດືອນ ຫຼື ທ້າຍປີ 2025. ທ່ານຜູ້ຊົມ, ສຳລັບທ່ານໃດທີ່ຈະນຳໃຊ້ເສັ້ນທາງເສັ້ນນີ້, ກໍລະນີບໍ່ຈຳເປັນ ແມ່ນໃຫ້ຫຼີກລ່ຽງໄປກ່ອນ, ເພາະໃນໄລຍະນີ້ເສັ້ນທາງດັ່ງກ່າວພວມໄດ້ຮັບການປັບປຸງສ້ອມແປງ. ທັງນີ້ກໍເພື່ອຄວາມສະດວກສະບາຍໃນການສັນຈອນໄປມາ ແລະ ເພື່ອບໍ່ເປັນອຸປະສັກໃນການກໍ່ສ້າງ.